ມື້ນີ້ຊິພາມາເບິ່ງເຮືອຊ່ວງ ທີ່ວ່າມາໄວ້ຢູ່ວັດຊຽງຂວັນເນາະ. ອັນນີ້ກໍຊິເປັນປະຫວັດຄ່າວໆຂອງເຮືອເນາະ. ດຽວເຮົາໄປຮັບເບິ່ງກັນເລີຍ ຮັບຊົມຮັບຟັງກັນເລີຍເນາະ. ໂຕນີ້ເປັນເຮືອທີ່ວ່າ ເປັນຊ່າງທີ່ວ່າມາແຕ່ໄທເນາະ ວ່າເພິ່ນມາແຕ່ບ້ານໜອງກົງ ປະເທດໄທ ສ້າງຂຶ້ນເມື່ອປີ 1960 ເຖິງປີ 1985 ເນາະ. ທຳສະຖິຕິທີໜຶ່ງໄວ້ 10 ຄັ້ງ ທີສອງແມ່ນ 14 ຄັ້ງ ແລ້ວກໍທີສາມ ແປດຄັ້ງເນາະ. ເພາະວ່າແຕ່ກ່ອນນີ້ເປັນເຮືອທີ່ວ່າມີແຕ່ສີພາຍ 32 ຄົນເທົ່ານັ້ນເນາະ. ແລ້ວເພິ່ນໄດ້ເອົາມາຕໍ່ເຕີມທີ່ວ່າວັດຢູ່ລາວເຮົາເນາະ. ເພິ່ນຊິຕໍ່ເຕີມໃຫ້ໃຫຍ່ຂຶ້ນເປັນ 55 ສີພາຍນີ້ເນາະ. ຂະໜາດຖືວ່າຍາວຫຼາຍເນາະ. ໜ້າຈະມີຢູ່ 40 ເກືອບ 50 ແມັດເນາະ. ຄວາມຍາວນີ້ຖືວ່າຍາວຫຼາຍ ແຕ່ດຽວນີ້ແມ່ນເຮືອລຳນີ້ບໍ່ໄດ້ເອົາໄປຊ່ວງແລ້ວເນາະ. ເພາະວ່າປະຫວັດເພິ່ນນີ້ສ້າງມາຫຼາຍປີແລ້ວ ເພາະວ່າດຽວນີ້ບໍ່ມີສີພາຍທີ່ວ່າ ອັນຊິໄດ້ເອົາໄປຊ່ວງ ເພິ່ນກໍເລີຍເອົາມາປະໄວ້ຢູ່ວັດຊຽງຂວັນເຮົານີ້. ຖືວ່າຍາວພໍສົມຄວນເນາະ.